ກະເສຍໃຈຢູ່ ແບບເຮົາເຮັດແລ້ວ ຕອນນັ້ນລາວວ່າໃຫ້ຢູ່ພີ້ ແຕ່ວ່າລາວຫວຽດນັ້ນຍັງບໍ່ໄດ້ຖາມຜູ້ນັ້ນວ່າຢາກຢູ່. ໂອ້ຍ ນີ້ກໍຍັງຫຍັງ ດຶງມາພີ້ ຈັກແມັດເກາະ ໄດ້ຈັກແມັດ? ເອົາ ບາດນີ້ເນາະ ເປີດພາບມາບັດຄືວ່າເຫັນຫຼາຍຄູ່ຫຼາຍຄົນແທ້ເດ້ບາດນີ້ເນາະ ມາແຕ່ຈັກໂມງເດ້ນີ້ເນາະ. ເອົາ ທາງອາເຈືອງເຮົານີ້ ມື້ນີ້ຢ້ານຢຸດບໍ່ຈັກ ບໍ່ໄດ້ວ່າບໍ່ໄດ້ໄປບໍ່ມື້ນີ້ ຢຸດບໍ່ລະ? ຢຸດ. ຫວຽດ ໃຫ້ລົງໄປອັນນັ້ນ ໂດຍ ລົງໄປຫວຽດລະ ເຮົາບໍ່ຢາກໄປ. ອໍ ສະຫຼຸບແລ້ວນີ້ກະ ຫວຽດນີ້ຢາກໃຫ້ລົງໄປເມືອງວິລະ. ໂດຍ. ກໍເລີຍຖ້າຢູ່ນີ້ບັດມັນມີຄົນຢູ່ເນາະ. ໂດຍ. ເອົາ ເທົ່າກັບຕອນນີ້ກະວຽກງານທີ່ຜ່ານມານີ້ຖືວ່າຫາປະສົບການ. ໂດຍ. ເນາະ ແຕ່ວ່າລາຍຮັບລາຍຈ່າຍນີ້ເພິ່ນຈ່າຍໃຫ້ນຳຢູ່ບໍ່ລະ? ບໍ່. ຮະ? ບໍ່ລະ. ຈັກມື້ເຈົ້າໄປເຮັດວຽກ? ຫາກະສີ່ມື້. ສີ່ມື້ບໍ່? ໂດຍ. ສີ່ ຖືວ່າເກືອບຫ້າມື້ໄດ້ເນາະ. ໂດຍ. ແຕ່ວ່າເພິ່ນບໍ່ໃຫ້ເລີຍ. ໂດຍ. ບັດນີ້ເຈົ້າອອກເລີຍບໍ່ບັດນີ້ນະ? ອອກແລ້ວ ຂ້ອຍວ່າໃສ່ຫວຽດແລ້ວ ຂ້ອຍວ່າອອກ ຫວຽດວ່າຄັນມື້ໃດວ່າງແນວນີ້ຊິໂທຫາລາວ. ແຕ່ວ່າໂທຫາ ຄັນເຮົາໄດ້ໃຫ້ເຮັດແນວນີ້ເຮົາເຮັດ ອັນລົງເວລາເຮົາບໍ່ຢາກ. ແມ່ນ ຕ້ອງເວົ້າໃຫ້ເດັດຂາດແລ້ວແຫຼະເນາະ. ໂດຍ. ເອົາ ອັນໃດເນາະ ອັນໃດຖ້າວ່າມັນບໍ່ໂອເຄກະຖອຍອອກມາຄືອ້າຍເວົ້າຫັ້ນແຫຼະເນາະ. ໂດຍ. ກໍຖືວ່າສີ່ຫ້າມື້ຜ່ານໄປກະບໍ່ໄດ້ເງິນເລີຍ. ໂດຍ. ມີແຕ່ກິນເຂົ້ານະ ກິນນຳເພິ່ນຢູ່ໄດ້ຢູ່ເນາະ. ໂດຍ. ແຕ່ວ່າເພິ່ນຄືຍິນເຈົ້າເວົ້າວ່າ ລາວວ່າຊິໃຫ້ວັນລະແສນ ບໍ່ແມ່ນບໍ່? ແບບເຂົາຊື້ໃຫ້ເຂົ້າຫັ້ນແຫຼະ ມື້ລະແສນ. ເຂົາຊື້ໃຫ້ເຂົ້າ. ອໍ ເທົ່າກັບມັນແສນໜຶ່ງນະ ເອົາເງິນແສນ ເງິນເຮົານັ້ນ ເພິ່ນເວົ້າວ່າຊິຈ້າງເຮົາແສນໜຶ່ງນະ ເອົາເງິນເຮົານັ້ນໄປຊື້ເຂົ້າມາໃຫ້. ໂດຍ. ໂອ້ຍ ມັນກໍຊ່ຳ ຊ່ຳບໍ່ຈ້າງ. ໂອ້ຍ ເນາະ ນ້ອງຮັງ. ໂດຍ. ອຸກອັ່ງແຫຼະ ເມຍຢູ່ເຮືອນແບບຊີ້ເນາະ. ໂດຍ. ໂດຍ ເຮົາວ່າຕອນນັ້ນມີແບບນີ້. ນັ້ນ ໂອ້ຍ ຖືກຕ້ອງທາງນ້ອງຮັງເວົ້າແລ້ວຊະຕອນນັ້ນນະ ຄືວ່າໄປຮຽນຊື່ໆ ບໍ່ໄດ້ເງິນຫຍັງ. ໂດຍ. ແຕ່ຮຽນຊື່ໆ. ແຕ່ຮຽນຊື່ໆເນາະ. ໂອ້ຍ ເນາະ ພີ່ນ້ອງເອີຍ ເອົາ ເຮັດຈັ່ງໃດຊະ ເບິ່ງຫາຊອກຫາວຽກງານໃໝ່ເນາະ. ໂດຍ. ເອົາເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມ. ເພີ່ມເຕີມແດ່ກະນີ້ແຫຼະເນາະ ທາງອາເຈືອງກະຈຳເປັນແລ້ວບັດນີ້ພີ່ນ້ອງເນາະ ກໍໄດ້ອອກມາກ່ອນ ເພາະວ່າຖ້າຢູ່ບັດທາງເຖົ້າແກ່ລາວບັດໃຫ້ໄປເຮັດງານຢູ່ເມືອງວິລະ. ໂດຍ. ບັດໄປບັດທາງລູກເມຍຢູ່ເຮືອນຊານເດ້ບັດນີ້ເນາະ. ໂດຍ. ໜຶ່ງມາບັດຄັນວ່າໄປພຸ້ນບັດ ຈັກເພິ່ນຊິໃຫ້ເງິນເດືອນແບບໃດອີກ. ໂດຍ. ຍັງບໍ່ຮ້ອຍນະພີ່ນ້ອງເອີຍ ມັນກ້ຳກຶ່ງ 50-50 ຈັ່ງເທື່ອໄປເຮັດວຽກຊື່ໆກໍເປັນໄປໄດ້ເນາະ. ໂດຍ. ມັນຄ້າຍໆວ່າພື້ນຖານເຮົານີ້ຍັງບໍ່ເຄີຍໄດ້ເງິນຈັກເທື່ອ ບັດໄປພຸ້ນນະ ຫ່າງຈາກລູກເມຍໄກ ແລ້ວບັດເອົາໄປເອົາມາບັດຊິໄດ້ໃຫ້ເຮົາບັດທົດສອບວຽກງານອີກ ໂດຍ 10 ມື້ 20 ມື້ ຕາຍແລ້ວແບບນີ້ເນາະ. ໂດຍ. ບໍ່ໄດ້ເງິນໄດ້ຫຍັງ ພໍໄດ້ແຕ່ເຮັດວຽກໃຊ້ງານວຽກກໍຊິບໍ່ເອົາເລີຍເນາະ. ໂດຍ. ແບບນີ້ ສະຫຼຸບແລ້ວກະບໍ່ມີຫຍັງເກີດຂຶ້ນເນາະ. ໂດຍ. ສາມສີ່ມື້ທີ່ຜ່ານມາພີ່ນ້ອງເອີຍ ໂອ້ຍເນາະ ຄົນບັດຍັງຫາວຽກຫາງານເນາະ ເພາະວ່າຢາກໄດ້ເງິນພໍໄດ້ປັກຫຼັກປັກຖານ ສຸດທ້າຍມາກະນີ້ແຫຼະພີ່ນ້ອງເອີຍ ຈັ່ງຊີ້ແຫຼະເນາະ ເຮົາມັນມອງບໍ່ເຫັນ ມັນຍາກ ມີແຕ່ ໂດຍ ເຮົາສັງເກດນະ ຄັນວ່າພື້ນຖານມັນບໍ່ໂອເຄ ຖອຍອອກມາຫາງານໃໝ່ ແມ່ເວົ້າຫັ້ນແຫຼະ. ແຕ່ອອກກໍບໍ່ເປັນຫຍັງດອກ. ເຮົາຮູ້ລົດແລ້ວກໍພໍ. ຮູ້ຂັບລົດ ກໍຖືວ່າອັນເຮົາຖືປະສົບການ ເຮົາໄດ້ຮຽນຮູ້ຕົວນັ້ນແຫຼະເນາະ. ໂດຍ. ຖ້າວ່າເຂົ້າໄປແບບເຮັດວຽກເຮັດງານເອົາຊື່ໆນະບໍ່ໄດ້ຫຍັງ ຕອນນີ້ມັນກໍ ໂອ້ ໂດຍ ບໍ່ໄຫວເດ້ເນາະ. ເອົາ ບາດນີ້ອັນທາງເອື້ອຍໃຫຍ່ມາຮັບທາງຜູ້ນັ້ນບໍ່ບາດນີ້ນະ? ບໍ່ແມ່ນ ລາວມາຫຼິ້ນ. ອໍ ມາຫຼິ້ນບໍ່? ໂດຍ. ນຶກວ່າມາຮັບທາງນ້ອງຊຽງ. ບໍ່ ຄັນບໍ່ມີໂທລະສັບລາວຊິເມືອອີ່ຫຼີ. ແຕ່ວ່າມື້ນີ້ອ້າຍກັບບ່າວລາວຊື້ໃຫ້ໂທລະສັບ. ມາຫຍັງອັນນີ້ນະ? ໂທລະສັບ. ຊື້ໃຫ້ໃຜເກາະ? ຊື້ໃຫ້ນ້ອງຊຽງ. ອໍ ເມືອບໍ່ບາດນີ້? ບໍ່ໄດ້ເມືອບໍ່ບາດນີ້ນະ? ເອົາ ກໍຖືວ່າໄດ້ໂທລະສັບແລ້ວກໍຊິຢູ່ນຳພະລັກແລ້ວບາດນີ້ເນາະ. ໂດຍ. ພໍດີລະ ມາວຽກງານກັບທາງພໍ່ແມ່ກໍໃຫ້ວຽກເນາະ. ໂດຍ. ນ້ອງທາງນັ້ນເພິ່ນກໍເອົາອັນນີ້ ໃຊ້ໂທລະສັບລຸ້ນໃດນະ? ລຸ້ນ ມັນມາກ່ອງໃຫຍ່ແທ້ ຍາວຂະລຸ ໂທລະສັບຍອງເອີຍ. ລາວຫາກະມອບນີ້ບໍ່? ໂດຍ ຫາກະບອກມື້ເຊົ້ານີ້. ແມ່ນຫຍັງຊະນີ້? ນີ້ຕູ້ ຕູ້ລຳໂພງ. ໂດຍ ລຳໂພງ. ໂອ້ ໂອ້ ດັງເດ້ນີ້ນ້ອຍ ອັນນີ້ກະ. ໂດຍ. ໂອ້ ເນາະ ໜັກຢູ່ບໍ່ຂອງເຮົາ? ໂອ້ ຄັກເດ້ນີ້ ນ້ອຍຊິກໍພໍດີເປີດເດ້ນີ້. ໂດຍ. ເປີດບລູທູດລອງເລີຍນີ້. ເອົາ ໄອ້ເລາະພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນຊ່ອຍ. ບໍ່ໄດ້ຟັງເນາະ. ໂດຍ. ນະ ພໍດີແລ້ວຊະເນາະ ເກັບມ້ຽນເຮືອນຊານລານແປ້ນເນາະ. ໂດຍ. ໃຫ້ມັນສະອາດສະອ້ານນັ້ນແຫຼະ ເກັບກະປອກກະແປັກໄປ. ວຽກງານກະ ຖ້າວ່າຊ່ວງນີ້ບໍ່ໄດ້ໄປເອົາແຮງ ກໍມີແຕ່ຊ່ວງອີກຈັກໜ້ອຍກໍແມ່ນໄປເຮັດໄຮ່ໄດ້ນີ້ເນາະ. ໂດຍ. ປະມານເດືອນໃດລະ? ປະມານເດືອນ 3. ເດືອນ 3 ບໍ່? ເດືອນ 3 ຄັນຜູ້ທີ່ອັນນັ້ນທາງໄຮ່ແບບໄຮ່ອັນນັ້ນປ່າໃຫຍ່ ມີແຕ່ໄມ້ໃຫຍ່ຫັ້ນ ທາງແຕ່ເດືອນ 2 ນີ້. ແຕ່ວ່າໝ່ອງທີ່ເຈົ້າຊິໄປເຮັດນີ້ແມ່ນໝ່ອງອັນວ່າທີ່ໄປເບິ່ງກະໄມ້ຕອນນັ້ນບໍ່? ໂດຍ. ມັນກໍຕົ້ນໄມ້ໃຫຍ່ບໍ່ໄດ້ມີແລ້ວນະເນາະ. ບໍ່ມີ. ຈ້າງໃຫ້ເຂົາເຈົ້າໄຖເລີຍເນາະ. ໂດຍ. ລົດໃຫຍ່ໄປຮອດຢູ່ບໍ່ຢູ່ພຸ້ນກະ? ລົດ ລົດຟອດ ລົດດຸດເຮົານີ້ ຮອດ. ໄຖ ແລ້ວກໍອັນອີ່ຫຍັງເກາະ ປູກມັນຊັ້ນບໍ່? ຢ້ານບໍ່ໄດ້ເຮັດດອກມັນ ຢ້ານບໍ່ມີເງິນ. ເອົາ ຄືວ່າອັນ ເຈົ້າໄປເອົາແຮງທາງອັນພໍ່ເຈົ້າແບ່ງໃຫ້ເທົ່າໃດຊະ? ແບ່ງ 2 ລ້ານ. 2 ລ້ານ? ໂດຍ. ໂອ້ ບໍ່ພໍເດ້ຊະເນາະ. ໂດຍ. ເອົາໄວ້ຊື້ໃຊ້ຈ່າຍ ຍັງກິນຄອບຄົວກໍເບິດເນາະ. ໂດຍ ວ່າຊິຊື້ໂທລະສັບ ແຕ່ວ່າມີບ່າວລາວຊື້ໃຫ້ແລ້ວກໍເອົາໄວ້ໄປອັນນັ້ນອີກ ເຮັດມັນອີກ. ແຕ່ວ່າເງິນຢ້ານມັນບໍ່ພໍກໍຖ້າກ່ອນ. ເອົາງ່າຍໆຊະນີ້ ອັນພື້ນດິນຜູ້ນັ້ນນັ້ນ ຖ້າວ່າໄດ້ທຶນປັບໜ້າດິນນະ ເຈົ້າຊິປູກມັນບໍ່ຢູ່ຫັ້ນນະ? ໂດຍ. ແຕ່ວ່າຖ້າບໍ່ມີທຶນອັນວ່າໃຫ້ເຂົາເຈົ້າໄປດຸດນັ້ນ ອັນປູກຫຍັງຊະບາດນີ້ນະ? ຊິເຮັດໄຮ່ລ້າໆ. ເຮັດໄຮ່ປູກເຂົ້າຊື່ບໍ່? ໂດຍ. ອໍ ອັນວ່າປັບໜ້າດິນອັນໄຖໄປຄືເຂົາເຈົ້າເຮັດໄປຊີ້ ປະມານເທົ່າໃດອັນຢູ່ຫັ້ນນະ ສົມມຸດ? ປະມານໄດ້ລະ 5 ລ້ານ 6 ລ້ານ. ໂອ້ ແພງແທ້. ແພງ. ລາວນີ້ກໍຍັງ 4 ລ້ານນັ້ນນະ. ຄັນຊ່ຳນີ້ໄດ້ຢູ່ 5 ລ້ານ 4 ລ້ານຊ່ຳນີ້. ແຕ່ວ່າຂອງເດີ່ນຂອງຊຸມເຈົ້າບັດກວ້າງກວ່ານີ້ແຫຼະເນາະ. ໂດຍ. ແຕ່ວ່າຄັນມີເງິນ ເຮົາຫາເງິນຄັນມີແລ້ວກໍເຮັດໜ້ອຍກໍໄດ້. ປະມານຈັກ 3-4 ລ້ານນີ້ກໍໄດ້ແລ້ວເນາະ. ໂດຍ. 4 ລ້ານນີ້ກໍຊິໄດ້ຫຼາຍເຕີບຢູ່ດອກເນາະ. ໂດຍ. ບໍ່ໄດ້ປູກມັນ. ພໍໄດ້ອາຊີບ ຕົກມາປີໜ້າພໍໄດ້ກົນມັນຂາຍເນາະ. ໂດຍ. ແຕ່ວ່າຊິງາມຢູ່ດອກເນາະ ມັນເປັນພູຊັນລົງ ມັນ ໂດຍ ໝ່ອງຊຸມເຈົ້ານະ. ໂດຍ. ຖ້າວ່າມັນເປັນດິນອ່າງນັ້ນ ໂອ້ ມັນມີສິດແບບວ່າ ມັນຊິເນົ່າ. ໂດຍ. ນ້ຳຂັງນ້ຳຫຍັງເນາະ. ໂດຍ. ອັນນີ້ມັນປູກມັນ ມັນຊັນລົງໄປຊິເດີເດ້. ໂດຍ. ນ້ຳໄຫຼໄປເດີຊິ. ເອົາ ລອງວ່າກັນໄປເນາະ. ໃຊ້ເປັນຢູ່ບໍ່ໂທລະສັບ? ຈັກ. ຮະ? ຈັກແລ້ວນັ້ນນະ. ເອີຍ ບັດນີ້ໄປສາກແບັດໄວ້ກ່ອນເດີ. ໂດຍ. ສາກໃຫ້ມັນເຕັມກ່ອນ ແລ້ວກໍຈັ່ງອັນນັ້ນ. ເທົ່າໃດເກາະລາຄາ? 2,050,000. 2,050,000. ໂດຍ. ຈັກລຸ້ນຫຍັງອັນນີ້ບໍ່? ວາຍບໍ່? ມີສະແກນ. ສະແກນຢູ່. ກໍລຸ້ນນີ້ແຫຼະ ຕາມໃຊ້ທົ່ວໄປເນາະ. ໂດຍ. ນັ້ນແຫຼະ. ທາງນັ້ນກໍເບິ່ງເນາະ ລາວມາອັນວຽກລາວບໍ່? ໂດຍ. ອັນຜູ້ເສື້ອດຳນີ້ ນ້ອງ ທາງນ້ອງເຈົ້າແມ່ນບໍ່ ນ້ອງຮັກ? ບໍ່ ຜູ້ຊາຍນີ້ແຫຼະ. ນ້ອງຮັກ. ນ້ອງຊາຍເນາະ. ໂດຍ. ຄັນນີ້ບໍ່ມາ? ໂດຍ. ແມ່ນ. ເນາະ ເສຍໃຈບໍ່ລະ ສຳລັບທາງວຽກງານທີ່ຜ່ານມາ ຖາມແບບ ກະເສຍໃຈຢູ່ ແບບເຮົາເຮັດແລ້ວ ຕອນນັ້ນລາວວ່າໃຫ້ຢູ່ພີ້ ແຕ່ວ່າລາວຫວຽດນັ້ນຍັງບໍ່ໄດ້ຖາມຜູ້ນັ້ນວ່າຢາກຢູ່ບໍ່ ຢູ່ເວລາ ລາວຍັງບໍ່ໄດ້ຖາມ. ບັດຕອນນີ້ລາວຖາມລາວ ລາວກໍຢາກຢູ່ນີ້ ລາວບໍ່ຢາກໄປຄືກັນຢູ່ເວລາ. ບັດເຂົ້າສະໝັກງານກ່ອນ ເຮົາຍາດຄິວບໍ່ໄດ້ ເຮົາການຈຳເປັນອອກ. ຄັນຊິເວົ້າແບບວ່າໃຫ້ອັນຫຍັງເກາະ ໃຫ້ລາວໄປພຸ້ນ ລາວບັດບໍ່ຢາກໄປ ລາວເຮັດງານຢູ່ກ່ອນເນາະ. ໂດຍ. ລາວຢາກຢູ່ນີ້ ບັດເຮົາກໍບໍ່ຢາກໄປ. ເອີຍເນາະ ອ້າວ ບໍ່ເປັນຫຍັງເນາະ ເສຍໃຈກໍເລີ່ມໃໝ່. ໂດຍ. ໄດ້ແລ້ວ 4-5 ມື້ເນາະ 5 ມື້ປາຍພຸ້ນ 5 ມື້ພຸ້ນ. ເພາະວ່າຂຶ້ນມານີ້ 4 ມື້ ບັດນີ້ເຈົ້າເຮັດວຽກກ່ອນໜ້າອີກ ໂອ້ 6 ມື້ພຸ້ນໃດ໋. 6 ມື້ ເນາະ ນ້ອງຮັງ. ໂດຍ. 6-7 ມື້ພຸ້ນບໍ່ຈັກ. ບໍ່ໄດ້ຫຍັງພີ່ນ້ອງເອີຍ 6-7 ມື້ໄປເຮັດວຽກຊື່ໆ ແຕ່ວ່າໄດ້ແຕ່ຄວາມຮູ້ທາງລົດເນາະ. ໂດຍ. ດີແຕ່ໂຕນີ້ໄດ້ຢ່າງເສຍຢ່າງກໍບໍ່ເປັນຫຍັງ. ໂດຍ. ແຕ່ວ່າທາງລົບບໍ່ເລີຍນັ້ນ ໂອ້ຍ ບໍ່ແຮງລະ. ເອີຍ ນີ້ກໍຍັງບໍ່ຫຍັງ. ເຈົ້າຊິວ່າ ຂ້ອຍບອກແລ້ວບໍ່ຟັງຂ້ອຍ ເຈົ້າຊິເວົ້າວ່າຊີ້ເດີ ນີ້ຊິວ່າ ລາວເວົ້າອີ່ຫຼີແຫຼະ. ບໍ່? ໂດຍ ລາວວ່າ ຂ້ອຍບອກແລ້ວໂຕບໍ່ຟັງ. ນ້ອງຮັງເຄີຍບອກຈັ່ງຊີ້ບໍ່? ເພາະວ່ານີ້ ອັນນີ້ກໍບໍ່ຕິເຈົ້າ ເພາະວ່າ ໂດຍ ເຮົາໜຶ່ງມາເຮົາຢາກເຮັດ ຫາວຽກ ເຮັດວຽກເຮັດງານ. ໂດຍ. ແຕ່ວ່າໃນນາມເຮັດວຽກເຮັດງານຊີ້ ມັນກໍບໍ່ໄປຕາມຈຸດປະສົງທີ່ເຮົາຕ້ອງການ ມັນກໍ ໂດຍ ເຖິງເວລານີ້ເຮົາກໍຕ້ອງ ຄັນບໍ່ອອກມາມັນກໍບໍ່ໄດ້ເນາະ. ໂດຍ. ແຕ່ວ່າຖ້າຊິເຮັດຄືເກົ່າກໍໄດ້ ແຕ່ເຈົ້າຕ້ອງຍ້າຍໄປພຸ້ນແມ່ນບໍ່? ໂດຍ. ມັນບັດນີ້ຊີ້ແລ້ວເນາະ ບັດເຮົາບໍ່ຢາກໄດ້ຢ້ານ ອັນນັ້ນແຫຼະ ເຮືອນ ແລ້ວກໍລູກເມຍ. ຈະໄດ້ນ້ອງຮັງຊິຢູ່ໄດ້ຢູ່ບໍ່ຊະ? ຢູ່ໄດ້ຢູ່ບໍ່? ຢູ່ເຮືອນນີ້ກັບ ຢູ່ນຳກັນສາມຄົນນີ້ ສີ່ຄົນນີ້ແຫຼະ ຜູ້ນີ້ທ້ອງນີ້ບາດນີ້. ແຕ່ຖາມວ່າຜູ້ນີ້ວ່າຢູ່ໄດ້ກະ ບັດທາງເຮົາບັດ ຫົວໜ້າຄອບຄົວເຮົາກໍບໍ່ຢາກປະໄດ້ເນາະ. ໂດຍ. ຢ້ານເວລາມັນເຈັບໄຂ້ຫັ້ນແຫຼະ ຢ້ານ ເຈັບໄຂ້ໄດ້ປ່ວຍເນາະ ໂດຍ ອັນຕະລາຍ. ໄປຢູ່ໄກກະເງິນກໍບໍ່ມີ ລົດກໍບໍ່ມີ ຈັກຊິແນວໃດ. ຂັບລົດເປັນຢູ່ບໍ່ນີ້ ລົດຈັກ? ບໍ່ເປັນ. ໂອ້ຍ ຕາຍຄັກຊະ. ເຮົາໃຫ້ຮຽນລະຕອນນັ້ນລະ ຕາມກົກໄມ້. ຂີ່ລົດຈັກບໍ່? ໂດຍ. ຕາມກົກໄມ້. ຄັນວ່າບໍ່ນັ້ນຍັງວ່າຮຽນຂັບລົດເນາະ. ໂດຍ. ຜົວເປັນເມຍເປັນ ເວລາຜົວບໍ່ຢູ່ກະເມຍຂັບພາລູກໄປຫັ້ນໄປນີ້ເນາະ. ໂດຍ. ເອົາລອງເບິ່ງເນາະ. ໂດຍ. ລອງເບິ່ງທັງເທື່ອ ຕອນນີ້ແຫຼະເຮົາຕິດຕາມເລື່ອງລົດຄັນໃໝ່ຢູ່. ໂດຍ. ອີກບໍ່ຫຼາຍດອກພີ່ນ້ອງເອີຍ. ໄລ່ມາກໍລອງເບິ່ງເລີຍບາດນີ້. ໂດຍ. ເລື່ອນນີ້ແຫຼະ ນ້ອງໂອກໂລດແຫຼະ. ໂດຍ. ສາຍຢາງກໍເຈົ້າກໍ ຄັນວ່ານັ້ນກໍມ້ວນໄວ້ແຈນີ້ລະ. ໂດຍ. ມ້ວນໄວ້ແຈນີ້. ນີ້ລະພີ່ນ້ອງ. ເສື້ອນີ້ໃສ່ມັກແຄະນີ້ບໍ່? ແບບນີ້ຄືໃສ່ແຕ່ໂຕເກົ່າແທ້ ໃສ່ຄຸ້ມມີຫຼໍເນາະ. ນີ້ແຫຼະເພິ່ນເນາະ ໃສ່ຄຸ້ມຄ່າ. ໂດຍ ມັນຖືກກັບປະໂຕ ເນາະ ນ້ອງຮັງ. ເຈົ້າວ່ານ້ອງຮັງບໍ່ ອັນນີ້ບໍ່ ບໍ່ໄດ້ຊັກເສື້ອບໍ່? ຊັກຢູ່ ອັນນີ້ລາວໃສ່ຕະຫຼອດ. ເຮົາຢາກນຸ່ງເສື້ອນີ້. ບໍ່ ສີບັດສີຂາວຊ້ຳເນາະ. ໂດຍ. ໂຍ ມັນກ້ຳກືນໂລດຕິບາດນີ້. ໃສ່ ມີແຕ່ໃສ່ນີ້ ບໍ່ໄດ້ປ່ຽນເລີຍ. ເອົາຊະເນາະ ມາພີ້ກ່ອນກໍໄດ້ຊະລະ ມາເບິ່ງກ່ອນ. ອັນ ແປ້ນລົມເຮົາ ມາຮື້ເບິ່ງແປ້ນລົມຢູ່ຫັ້ນ. ໂດຍ. ຮື້ເບິ່ງແປ້ນລົມ ແປ້ນປູນະ ເອົາອັນໂຕດີໆນະ ແປ້ນນີ້ ເອົາດຶງມາພີ້. ຈັກແມັດເກາະ ໄດ້ຈັກແມັດ? 2 ແມັດບໍ່? 2 ແມັດ. 2 ແມັດ ເພາະວ່າແມ່ນດອກ ອ້າຍຢາກໃຫ້ໄປຕໍ່ໂຕນີ້ ຊ່ອງລົມນີ້. ໂດຍ. ດຶງໂຕນີ້ອອກມາເບິ່ງ ຫາອັນໂຕນີ້ບໍ່ຊະ ເອົາໂຕນີ້ກໍໄດ້ນີ້ ໂຕນີ້ ຫັ້ນແຫຼະ ໂຕນີ້ແຫຼະ ເອົາຄ້ອນຕອກໂຕນີ້ອອກເນາະ. ແລ້ວກ່ອນໄຕຫັ້ນ ປະໄປປະ ເມື່ອຍດາມັນໄປປະ. ພໍດີແລ້ວນີ້ ໃສ່ຊ່ອງລົມນີ້ ໃສ່ຊ່ອງລົມໂຕນີ້. ເຄາະໂຕນີ້ອອກເນາະ ເຄາະຕໍ່ໆອອກນີ້. ເນື້ອກະດ້າງນັ້ນ ໄດ້ບໍ່? ຕອກຕະປູອອກບາດນີ້. ໄດ້ອີ່ຫຼອກ ອ້າຍວ່າເນາະ. ໂດຍ. ນີ້ເອົາໂຕນີ້ນີ້ຂຶ້ນໄປ ເຈົ້າເຄາະປູນນີ້ອອກກ່ອນກໍໄດ້ນີ້ ເຄາະ ໂດຍ ເຄາະປູນມັນອອກໃຫ້ມັນກ້ຽງ ແລ້ວກໍຈັ່ງອັນນັ້ນ. ເຄາະອອກແລ້ວກະ ເອົາໄວ້ຕະປູເພື່ອໄດ້ໃຊ້ງານ. ໂຕນີ້ຕໍ່ເອົາເນາະ. ໂດຍ. ຕໍ່ເອົາ ພໍດີແລ້ວ ໄດ້ແລ້ວ ພໍດີແລ້ວນີ້ ມາໃສ່ໂຕນີ້ນີ້. ມາຕອກໃສ່ນີ້ ມັນແລ້ວ ເອົາມາໃສ່ນີ້ ຈະຫາແນວງອຍຫັ້ນແຫຼະເນາະ ຕຽງຫັ້ນນະ ບໍ່ມີຕຽງມາໃສ່. ໃຊ້ງານໄດ້ຢູ່ ເອົາໄປປິດຕົວນັ້ນໃຫ້ມັນແລ້ວເລີຍຊະ. ແຕ່ວ່າຕ້ອງງອຍໜ້ອຍຕິບາດນີ້ເນາະ. ໂດຍ. ຕຽງຕົວນີ້ບໍ່ ບິດບໍ່ ຕຽງ ໂຈມຕຽງຕົວນີ້ໄປຕັ້ງນະ ກະບິດຢູ່ບໍ່ເຈົ້າວ່າ? ບິດຢູ່ ມັນຢູ່ໃນນານຜັກໂລດແຫຼະ ກວມເລີຍໂລດແຫຼະເນາະ. ໂດຍ. ເອົາໃສ່ເລີຍ ນີ້ກະ ແລ້ວເຮົາຕອກໃສ່ແລ້ວກະຈັ່ງຊິເອົາຂອບຕົວນີ້ ເອົານັອດຍິງໃສ່ ໄລ່ໄປ ເອົາຂ້າງນີ້. ເອົາ ບາດນີ້ເນາະ ໄດ້ໂທລະສັບແລ້ວກໍຢູ່ກໍຕັ້ງມົກຕັ້ງໃຈເດ້ບາດນີ້ເດີ. ເອົາ ຄ່ອຍຫັກຄ່ອຍຖູໄປ ນັ້ນລະ. ມັນຄືວ່າ ເວົ້າວ່າ ຄັນວ່າຢາກໃຫ້ມັນງາມອີ່ຫຼໍ ກໍຂັດອອກຈັກໜ້ອຍ ກໍເຮັດເຄາະໆ ແລ້ວພົ່ງເອົານ້ຳສີດໃສ່ ແປງຂັດໃຫ້ມັນແຫ້ງກ່ອນ ແລ້ວຈັ່ງອັນນີ້. ເອົາຊະເນາະ ມີແຕ່ວ່າ ດຽວອ້າຍຊິເຂົ້າມາອີກເທື່ອໜຶ່ງເດີ. ໂດຍ. ອ້າຍຊິອອກໄປອັນວຽກຕໍ່ອີກກ່ອນ ດຽວປະມານຊ່ວງທ່ຽງຈັກໜ້ອຍ ດຽວອ້າຍເຂົ້າມາ. ໂດຍ. ເນາະ ຕອນນີ້ກໍປະມານ 11 ໂມງ. ຂ້ອຍເຮັດໄປຫັ້ນລະ ໂຕນີ້ກໍເນາະ ບໍ່ໄດ້ລີບດອກ. ໂດຍ. ນີ້ກໍຂັດໄປ ພໍດີແລ້ວ ເຮົາບໍ່ໄດ້ເຮັດວຽກ ນັ້ນກໍເຮົາກໍຖືໂອກາດນີ້ກໍນີ້ເນາະ ວຽກໃນເຮືອນຊານລານແປ້ນເຮົາ. ໂດຍ. ໂຕນີ້ແຫຼະສຳຄັນ ມັນສະອາດສະອ້ານແລ້ວກໍຈັ່ງວ່າກັນ. ນັ້ນ ເອົາໄປຫາກິນເຂົ້າກ່ອນ ດຽວຊິເຂົ້າມາເບິ່ງອີກເທື່ອໜຶ່ງເດີຫຼ້າເດີ. ໂດຍ. ເອົາ ຢູ່ດີມີແຮງ. ສະບາຍດີ. ໂອ້ຍເນາະ ເອົາ ສູ້ໆເນາະ ດຽວກໍມີງານດອກພີ່ນ້ອງເອີຍ. ບໍ່ເປັນຫຍັງ ໂຕນີ້ກໍລົ້ມເຫຼວ ເຮົາຈັ່ງຫາກັນໃໝ່ເນາະ. ໄປ ຕາມນັ້ນລະພີ່ນ້ອງເນາະ ດຽວມາຕໍ່ກັນອີກເນາະ. ບ່າວຊຽງອອກໄປຫາກິນເຂົ້າກິນນ້ຳກ່ອນ ດຽວເຂົ້າມາພູດມາຄຸຍເບິ່ງທາງເກັບຕົກເລັກໆນ້ອຍໆນຳກັນ ແລ້ວກໍຈັ່ງວ່າຈັ່ງຄຸຍນຳກັນ ບັດນີ້ພີ່ນ້ອງເນາະ. ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ.